ບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຢາກແລກປ່ຽນຄວາມຄິດຄວາມເຫັນກັບທ່ານຜູ້ຊົມຫຼາຍໆທ່ານ, ໂດຍສະເພາະແມ່ນກ່ຽວກັບການນຳສະເໜີຂ່າວຂອງບັນດາສຳນັກຂ່າວ ທັງກະແສຫຼັກ ແລະກໍກະແສຮອງ, ບັນດາຢູທູບເບີ, ພວກຄຣີເອເຕີ, ພວກນັກສ້າງຄອນເທັນທັງຫຼາຍນີ້ນະ, ແລະກໍລວມໄປເຖິງພວກອັນສ້າງເພຈຂຶ້ນມາ ເພື່ອປັ່ນກະແສ, ເພື່ອປັ່ນປ່ວນສັງຄົມທັງຫຼາຍ, ບໍ່ວ່າຈະເປັນຢູ່ພາຍໃນປະເທດ ກໍຄືຢູ່ຕ່າງປະເທດ, ໂດຍສະເພາະລະຫວ່າງປະເທດລາວກັບປະເທດໄທນະ. ຂ້າພະເຈົ້າສັງເກດເຫັນຫຼາຍໆເພຈນີ້ ນຳສະເໜີຂ່າວແບບບໍ່ສ້າງສັນເລີຍທ່ານຜູ້ຊົມ, ນຳສະເໜີຂ່າວໃນລັກສະນະແບບກໍ່ໃຫ້ເກີດຄວາມຂັດຂ້ອງໝອງໃຈ, ກໍ່ໃຫ້ເກີດການຖົກຖຽງກັນໄປມາ, ກໍ່ໃຫ້ເກີດການຜິດຖຽງກັນລະຫວ່າງປະເທດນີ້. ຈຸດປະສົງເຂົາເຈົ້າແທ້ ຂ້າພະເຈົ້າເອງກໍບໍ່ຮູ້ວ່າເຂົາເຈົ້ານຳສະເໜີຂ່າວໃນລັກສະນະແບບຊີ້ ມັນໝາຍຄວາມວ່າຈັ່ງໃດເນາະ. ອັນນີ້ຂ້າພະເຈົ້າຢາກຮູ້ແທ້ໆ ກ່ຽວກັບເນື້ອໃນຈິດໃຈ ຫຼືວ່າຈຸດປະສົງຂອງການນຳສະເໜີຂ່າວພວກເຂົານັ້ນ ຫຼືວ່າພວກເຂົາເຈົ້ານັ້ນເປັນໄອໂອທີ່ທາງການໄທ ຫຼືວ່າທາງການປະເທດໃດປະເທດໜຶ່ງບໍ່ ຕັ້ງຂຶ້ນມາເພື່ອໃຫ້ປັ່ນປ່ວນປະເທດເພື່ອນບ້ານ, ເພື່ອຄອຍໃສ່ຮ້າຍປ້າຍສີປະເທດເພື່ອນບ້ານ ແລ້ວກໍຄອຍຫາດຶງເອົາຈຸດອ່ອນ ຫຼືວ່າພະຍາຍາມທຳລາຍພາບພົດ ແລະກໍຊື່ສຽງຂອງປະເທດເພື່ອນບ້ານນັ້ນໃຫ້ເສຍຫາຍ ເພື່ອຫວັງໃຫ້ຕົນເອງນັ້ນມີຄວາມໂດດເດັ່ນໃນເວທີນານາຊາດ ວ່າປະເທດຂອງຕົນເອງນັ້ນເບິ່ງດູດີ ມີສະກຸນອີ່ຫຍັງປະມານນັ້ນ. ອັນນີ້ຂ້າພະເຈົ້າບໍ່ແນ່ໃຈວ່າເຂົາຕ້ອງການອັນແບບຊີ້ບໍ່ ຫຼືວ່າເຂົາຕ້ອງການແນວໃດກັນແທ້. ແຕ່ຕາມທີ່ຂ້າພະເຈົ້າສັງເກດເຫັນ, ອັນນີ້ເວົ້າຂໍອະນຸຍາດເນາະ, ເວົ້າສະເພາະເພຈທີ່ມັນເປັນ, ເວົ້າສະເພາະພວກຢູທູບເບີທີ່ມັນເປັນ, ສ່ວນວ່າພວກທີ່ບໍ່ເປັນນີ້ມັນກໍບໍ່ກ່ຽວເນາະ. ເພາະສະນັ້ນບໍ່ຕ້ອງດຣາມາ, ບໍ່ຕ້ອງຄອມເມັນໃນລັກສະນະດ້ານລົບກັບຂ້າພະເຈົ້າກໍໄດ້ເນາະ. ຄືຂ້າພະເຈົ້າເຫັນເພຈຫຼາຍໆເພຈຂອງໄທ, ບໍ່ວ່າຈະເປັນຂຸນກະເພົາກໍດີເນາະ, ຂໍອະນຸຍາດອອກຊື່ເດີ, ຂຸນກະເພົາ ແລ້ວກໍມີເພຈພວກອັນສຳນັກຂ່າວນີ້ນະ ທີ່ເປັນເພຈໃໝ່ໆຂຶ້ນມານີ້ ອາດຈະເປັນຫຍັງກໍ ຄົມສັດພອດແຄສນີ້ນະ. ເມື່ອກ່ອນຂ້າພະເຈົ້າກໍບໍ່ເຫັນເດ້ເພຈໂຕນີ້, ແຕ່ວ່າເຮົາກໍມາເຫັນໃໝ່ໆນີ້ ຂ້າພະເຈົ້າຕິດຕາມເບິ່ງ 4-5 ມື້ ແລ້ວກໍພະຍາຍາມເຂົ້າໄປເບິ່ງໃນເພຈຂອງລາວ. ໂອ້ ຂ່າວທີ່ນຳສະເໜີ ຫຼືວ່າຫົວຂໍ້ຂ່າວທີ່ພາດກ່ຽວກັບປະເທດລາວຂອງພວກເຮົານີ້ນະ, ຂ້າພະເຈົ້າເບິ່ງແລ້ວມັນບໍ່ສ້າງສັນປານໃດເນາະ. ຖ້າທ່ານໃດບໍ່ເຊື່ອກໍລອງເຂົ້າໄປລອງເບິ່ງເດີ. ອັນຫົວຂໍ້ ອັນຊື່ເພຈຂອງລາວວ່າ ຄົມສັດພອດແຄສເນາະ, ພອດແຄສນີ້ເປັນພາສາອັງກິດເນາະ, ແຕ່ວ່າຄົມສັດນີ້ເປັນພາສາໄທ. ຂ້າພະເຈົ້າອ່ານເບິ່ງຫົວຂໍ້ຂ່າວ, ຂ້າພະເຈົ້າບໍ່ໄດ້ເຂົ້າໄປອ່ານເບິ່ງເນື້ອໃນມັນໃດ, ແຕ່ບາງອັນກໍໄດ້ອ່ານເບິ່ງເນື້ອໃນນະ. ຂ້າພະເຈົ້າເຫັນມັນບໍ່ສ້າງສັນປານໃດ, ໂດຍສະເພາະແມ່ນກ່ຽວກັບການ ເຂົາເອີ້ນວ່າເວົ້າພາດພິງກ່ຽວກັບປະເທດລາວຂອງພວກເຮົານີ້ນະ, ໂດຍສະເພາະແມ່ນການເຄື່ອນໄຫວຂອງລັດຖະບານລາວກໍດີ, ບັນດາໂຄງການຕ່າງໆ, ບໍ່ວ່າຈະເປັນຂົງເຂດການລົງທຶນ ຫຼື ການຮ່ວມມືອີ່ຫຍັງຕ່າງໆນີ້, ຂ້າພະເຈົ້າເຫັນເພຈໂຕນີ້ເວົ້າອອກມາໃນແຕ່ລະຄັ້ງເນາະ, ຕັ້ງພາດຫົວຂໍ້ຂ່າວໃນແຕ່ລະຄັ້ງນີ້ນະ, ໂອ້ ເປັນດ້ານລົບ ອັນກ່ຽວກັບປະເທດລາວທັງນັ້ນ. ເວົ້າງ່າຍໆ ບໍ່ມີດ້ານບວກຊະເປັນສ່ວນໃຫຍ່ເນາະ, ສ່ວນຫຼາຍມັນເປັນດ້ານລົບຫຼາຍກວ່າ ສ່ວນຫຼາຍນັ້ນ. ແລະ ຂ້າພະເຈົ້າກໍບໍ່ຮູ້ວ່າ ອັນຈຸດປະສົງ ຫຼືວ່າເປົ້າໝາຍຂອງອັນເພຈໂຕນີ້ເນາະ, ເພຈຊື່ຄົມສັດພອດແຄສນີ້ ເຂົາມີຈຸດປະສົງອີ່ຫຍັງກັນແທ້? ມີຈຸດປະສົງເພື່ອຢາກໃສ່ຮ້າຍປ້າຍສີປະເທດລາວບໍ່? ຫຼືວ່າຢາກໂຄສະນາທັບຖົມໂຈມຕີກ່ຽວກັບການດຳເນີນນະໂຍບາຍ ຫຼືວ່າກິດຈະກຳຕ່າງໆ, ບໍ່ວ່າຈະເປັນທາງດ້ານການເມືອງ, ເສດຖະກິດ, ສັງຄົມຕ່າງໆຂອງປະເທດລາວນີ້? ຂ້າພະເຈົ້າສັງເກດເຫັນການຕັ້ງຫົວຂໍ້ຂ່າວ, ການພາດຫົວຂໍ້ຂ່າວນີ້, ໂອ້ ຂ້າພະເຈົ້າເຫັນແລ້ວວ່າ ໂອ້ຍ ມັນເປັນແນວໃດນໍ ອັນເພຈຂ່າວໂຕນີ້. ແລ້ວກໍມີອັນແຟນເພຈທ່ານໜຶ່ງເນາະ, ລາວກໍລະແວງ, ລາວກໍສົງໄສແບບດຽວກັບຂ້າພະເຈົ້າສົງໄສນັ້ນວ່າ ເພຈໂຕນີ້ນີ້ມັນສ້າງຕັ້ງຂຶ້ນມາ, ມັນເປັນຕົວແທນໃຫ້ແກ່ລັດຖະບານໄທຫວາ, ມັນເປັນໄອໂອຂອງລັດຖະບານໄທຫວາ ຫຼືວ່າແນວໃດ? ອັນນີ້ກໍຢາກຮູ້ຄືກັນເນາະວ່າມັນແມ່ນບໍ່ ຫຼືແນວໃດ? ຫຼືວ່າມັນຕັ້ງເຮັດຕາມລຳພັງຕາມໃຈຂອງມັນເອງ ໂດຍທີ່ບໍ່ມີເບື້ອງໜ້າເບື້ອງຫຼັງ? ອັນນີ້ຂ້າພະເຈົ້າກໍບໍ່ແນ່ໃຈວ່າມັນເຮັດຂຶ້ນມາເພື່ອຫຍັງ. ແຕ່ທີ່ແນ່ໆນະ ເນື້ອໃນຂໍ້ຄວາມອີ່ຫຍັງຕ່າງໆຂອງເພຈໂຕນີ້ນັ້ນ ສ່ວນຫຼາຍແລ້ວແມ່ນເປັນການໂຄສະນາທັບຖົມໂຈມຕີ, ເປັນການເວົ້າກ່ຽວກັບດ້ານລົບຂອງປະເທດລາວຫຼາຍກວ່າ. ເວົ້າງ່າຍໆກໍຄືການພາດຫົວຂໍ້ຂ່າວຂອງລາວແຕ່ລະອັນນີ້ ຄືກັນກັບວ່າອັນປະເທດລາວ ຫຼືວ່າຄົນລາວນີ້ໂງ່ນະ, ບໍ່ຮູ້ຈັກວ່າອັນໃດຖືກ ອັນໃດຜິດ ອັນໃດຊົ່ວ ອັນໃດບໍ່ຊົ່ວ, ການຮ່ວມມືອັນໃດໄດ້ ອັນໃດບໍ່ໄດ້, ອັນເພຈໂຕນີ້ມັນນຳສະເໜີນະ. ປະມານນັ້ນແຫຼະທ່ານຜູ້ຊົມ. ຂ້າພະເຈົ້າເບິ່ງການຕີຫົວຂໍ້ຂ່າວ ຫຼືວ່າການພາດຫົວຂໍ້ຂ່າວ ແລ້ວກໍການນຳສະເໜີຂ່າວຂອງລາວນະ, ເວົ້າໄປຫຼາຍ ນັບຕັ້ງແຕ່ໂຄງການກໍ່ສ້າງເສັ້ນທາງລົດໄຟພຸ້ນແຫຼະ, ໄຟຟ້າ, ສິນຄ້າ, ອີ່ຫຍັງອີກ, ອັນ ພວກກໍ່ສ້າງພື້ນຖານໂຄງລ່າງອີ່ຫຍັງຕ່າງໆນີ້ນະ ໂອ້ຍ ລາວເວົ້າສາລະພັດໄດ໋ເນາະ ລວມໄປຮອດເຂື່ອນນັ້ນແຫຼະ. ຄັນເວົ້າເລື່ອງທາງລົດໄຟນີ້ ລາວກໍບອກວ່າ ໂອ້ຍ ອັນລາວນັ້ນໄດ້ລາງຈ່າຍຊຳລະໜີ້ ແຕ່ວ່າໄທຫັ້ນໄດ້ຜົນປະໂຫຍດ ລາວກໍວ່າແນວນັ້ນເດ້. ລາວນີ້ບໍ່ໄດ້ຜົນປະໂຫຍດຫຍັງດອກ ກ່ຽວກັບທາງລົດໄຟລາວຈີນນີ້ເນາະ ມີແຕ່ຕິດໜີ້ໃຊ້ໜີ້ ສ່ວນວ່າໄດ້ຜົນປະໂຫຍດນີ້ກໍຊິແມ່ນໄທ ລາວກໍວ່າຊັ້ນນະ. ແຕ່ວ່າອັນນີ້ມັນກໍມີທັງຖືກທັງຜິດເນາະ ອັນນີ້ຂ້າພະເຈົ້າກໍຮັບເນາະ ຮັບແບບເຄິ່ງໆກາງໆນະ. ມັນບໍ່ໝາຍຄວາມວ່າເຮົາຊິເສຍຜົນປະໂຫຍດໝົດ ເຮົາຊິໄດ້ຜົນປະໂຫຍດໝົດ ມັນບໍ່ແມ່ນນະເນາະ. ເວົ້າເລື່ອງການຮ່ວມມືນີ້ ຄືຍົກຕົວຢ່າງໂຄງການຮ່ວມມືລະຫວ່າງລາວກັບຈີນນີ້ ໂດຍສະເພາະແມ່ນໂຄງການລົດໄຟລາວຈີນນີ້ ມັນປ່ຽນໂສມໜ້າປະເທດລາວເດ້ ມັນປ່ຽນໂສມໜ້າຂອງປະເທດລາວໄປແບບອັດຕະໂນມັດເນາະ. ຄຳວ່າເປັນໜີ້ນີ້ ໝາຍຄວາມວ່າໜີ້ນີ້ມັນກໍເປັນໜີ້ທີ່ມັນກໍ່ໃຫ້ເກີດປະໂຫຍດ ໜີ້ມັນສ້າງລາຍໄດ້ ບໍ່ແມ່ນໜີ້ມັນບໍ່ມີລາຍໄດ້ເດ້. ແຕ່ທີ່ສຳຄັນນັ້ນຄືໜີ້ນັ້ນບໍ່ແມ່ນລັດຖະບານລາວເປັນເດ້ ບໍລິສັດເອກະຊົນເປັນ ຄືຈີນນະເປັນໜີ້ຂອງຈີນເອງນະ 70% ລາວມີແຕ່ 30% ເນາະ. ຕາມທີ່ຂ້າພະເຈົ້າສຶກສາເບິ່ງໃນອັນໂຄງການກໍ່ສ້າງເສັ້ນທາງລົດໄຟນີ້ ລາວນີ້ເປັນໜີ້ຈີນທີ່ຢືມເງິນຈີນແທ້ໆນີ້ບໍ່ຮອດ 500 ລ້ານໂດລາເດ້ເນາະ. ອັນນັ້ນຕ້ອງອະທິບາຍໃຫ້ລະອຽດເນາະ ເວລາຊິອະທິບາຍຫຍັງ. ອັນນັ້ນອັນໜຶ່ງກ່ຽວກັບໜີ້. ອັນທີສອງນີ້ ເວົ້າເລື່ອງວ່າລາວບໍ່ໄດ້ປະໂຫຍດຫຍັງນີ້ ຂ້າພະເຈົ້າວ່າບໍ່ແມ່ນເນາະ. ຄືທາງລົດໄຟນີ້ມັນນຳຜົນປະໂຫຍດອັນມະຫາສານໄດ້ມາສູ່ປະຊາຊົນລາວ ຄືການເດີນທາງໄປມາຫາສູ່ກັນ ນັບຕັ້ງແຕ່ນະຄອນຫຼວງວຽງຈັນໄປຫາພາກເໜືອຂອງປະເທດລາວ ພຸ້ນແຫຼະ ຈົນອອກໄປຮອດຈີນ ໂອ້ ສະດວກສະບາຍຫຼາຍ. ປັດຈຸບັນນີ້ໃຊ້ເວລາກໍສັ້ນລົງ ເຫັນບໍ່? ປະຊາຊົນກໍເດີນທາງໄປມາຫາສູ່ກັນງ່າຍຂຶ້ນ ແລະກໍອັນການເດີນທາງຫຼາຍຂຶ້ນໄດ໋ ອັນຕົວເລກອັນຄົນເດີນທາງຫຼາຍຂຶ້ນ ເຫັນບໍ່? ມັນເປັນແນວນັ້ນເດ້ ເນື່ອງຈາກວ່າການເດີນທາງມັນສະດວກສະບາຍ ອັນໜຶ່ງ. ອັນສອງມາ ມັນກໍຊ່ວຍສົ່ງເສີມບັນຍາກາດການເດີນທາງທ່ອງທ່ຽວ ອັນໃນແຂວງ ນັບຕັ້ງແຕ່ນະຄອນຫຼວງວຽງຈັນໄປຫາພາກເໜືອນີ້ ແລ້ວກໍໄປຫາຈີນນີ້ ຄຶກຄື້ນຂຶ້ນມາ ບໍ່ວ່າຈະເປັນວັງວຽງ, ຫຼວງພະບາງ, ກາສີບໍ ອີ່ຫຍັງພວກນີ້ນະ ເມືອງໄຊບໍ ອີ່ຫຍັງຕ່າງໆນີ້ ກໍຄຶກຄື້ນຂຶ້ນມາ ເຫັນບໍ່? ລາຍໄດ້ຈາກການທ່ອງທ່ຽວ ມັນອາດຈະບໍ່ໄດ້ທາງກົງເນາະ ແຕ່ມັນໄດ້ທາງອ້ອມ ເຫັນບໍ່? ມັນເປັນແນວນັ້ນເດ້ ມັນໄດ້ທາງອ້ອມ ໝາຍຄວາມວ່າປະຊາຊົນລາວນະ ມັນຈະໄດ້ການຄ້າການຂາຍ ຫງາຍມືອີ່ຫຍັງຕ່າງໆນະ ກິດຈະກຳຕ່າງໆ ມັນໄດ້ໂຕນັ້ນເນາະ. ອາດຈະຄົນລາວນັ້ນ ອັນໂຄງການລົດໄຟລາວຈີນນີ້ ເຂົາບໍ່ໄດ້ເບີກເງິນໃຫ້ດອກ ແບບ ເອົາໂຍນເງິນໃຫ້ເດີ ໝົດເດືອນນີ້ລະໂຍນເງິນໃຫ້ ມັນບໍ່ມີວ່າຊັ້ນເນາະ. ອັນນັ້ນຢາກເວົ້າແນວນັ້ນ ແຕ່ວ່າມັນໄດ້ທາງອ້ອມ. ບາດນີ້ມັນກໍຍັງເປັນອັນປັດໄຈໂຕໜຶ່ງ ຫຼືວ່າເປັນເງື່ອນໄຂໜຶ່ງທີ່ຊ່ວຍສົ່ງເສີມບັນຍາກາດການລົງທຶນໃນປະເທດລາວນີ້ ໃຫ້ມັນມີບັນຍາກາດຄຶກຄື້ນຫຼາຍຂຶ້ນມາກວ່າເກົ່າເດ້ເນາະ. ອັນນັກລົງທຶນຕ່າງປະເທດນີ້ກໍແຫ່ແຫນແຜນກ້າງກັນເຂົ້າມາ ຢາກມາລົງທຶນຢູ່ໃນປະເທດລາວຂອງພວກເຮົາ ຍ້ອນວ່າເສັ້ນທາງລົດໄຟນີ້ແຫຼະ ເຫັນບໍ່? ບໍ່ໄດ້ປະໂຫຍດແນວໃດເນາະ ມັນປ່ຽນເນາະ ຈາກທີ່ເມື່ອກ່ອນບໍ່ມີເສັ້ນທາງລົດໄຟນີ້ ໃຜກໍບໍ່ຢາກເຂົ້າມາລົງທຶນຢູ່ໃນປະເທດລາວຂອງພວກເຮົາ ໂດຍສະເພາະແມ່ນຢູ່ໃນນະຄອນຫຼວງວຽງຈັນນີ້. ແຕ່ວ່ານັບຕັ້ງແຕ່ມີເສັ້ນທາງລົດໄຟອັນລາວຈີນນີ້ນະ ເບິ່ງແມ ອັນບັນດາໂຮງຈັກໂຮງງານ ນິຄົມອຸດສາຫະກຳຕ່າງໆ ຢູ່ໃນນະຄອນຫຼວງວຽງຈັນນະ ເກີດຂຶ້ນເປັນດອກເຫັດເນາະ. ມັນກໍຊ່ວຍສ້າງການຈ້າງງານອີ່ຫຍັງຕ່າງໆໄດ້ຫຼາຍເດ້ ແກ້ໄຂໂຕນີ້ໄດ້ຫຼາຍ ເຫັນບໍ່? ອັນນັ້ນຄືໄດ້ ແຕ່ວ່ານັກຂ່າວໄທເລືອກທີ່ຈະບໍ່ເວົ້າກ່ຽວກັບຈຸດດີພວກນີ້ນະ ເວົ້າແຕ່ຈຸດບໍ່ດີ ເວົ້າແຕ່ຈຸດອ່ອນ. ແນ່ນອນແຫຼະ ທຸກໂຄງການມີຈຸດອ່ອນໝົດຫັ້ນແຫຼະເນາະ ບໍ່ວ່າທັງຢູ່ປະເທດໄທ ກັບປະເທດລາວ ມັນກໍມີຈຸດອ່ອນໝົດ. ອັນນັ້ນອັນໜຶ່ງ. ອັນສອງມານີ້ ໄດ້ອັນໃນອັນການເປັນການບໍລິການທາງຜ່ານເດ້ ການລຳລຽງຂົນສົ່ງສິນຄ້າຈາກມາເລເຊຍ, ສິງກະໂປ, ໄທ ໄປຍັງປະເທດຈີນ, ໄປຍັງເອເຊຍກາງ, ໄປຍັງຢູໂຣບ ງ່າຍສະດວກສະບາຍຫຼາຍຂຶ້ນ ໂດຍໃຊ້ເສັ້ນທາງລົດໄຟລາວຈີນນີ້ເປັນຂົວເຊື່ອມຕໍ່ ເຫັນບໍ່? ລົດໄຟລາວຈີນນີ້ນອກຈາກຈະເອື້ອອຳນວຍໃຫ້ແກ່ອັນການເດີນທາງທ່ອງທ່ຽວ, ການເດີນທາງໄປມາຫາສູ່ຂອງປະຊາຊົນທັງພາຍໃນ ແລະ ກໍຕ່າງປະເທດ, ເອື້ອອຳນວຍຄວາມສະດວກໃຫ້ແກ່ການລົງທຶນແລ້ວ ກໍຍັງເປັນເສັ້ນທາງອັນຂົນສົ່ງສິນຄ້າອີກເດ້ ຂ້າມແດນເດ້ ມັນເປັນແນວນັ້ນເດ້. ລາວເຮົານີ້ນະ ຕາມທີ່ຂ້າພະເຈົ້າ ຄັນຂ້າພະເຈົ້າຈື່ບໍ່ຜິດເດ້ ເສັ້ນທາງລົດໄຟລາວຈີນນີ້ ສາມາດອັນສ້າງລາຍຮັບໃຫ້ແກ່ລັດຖະບານລາວຂອງພວກເຮົານີ້ ທີ່ໄດ້ຈາກການເກັບຄ່າຕູ້ຄອນເທນເນີນະ ຕູ້ໜຶ່ງນີ້ປະມານ 300 ໂດລາເດ້ເນາະ ແຕ່ກີ້ນະ ຕູ້ໜຶ່ງປະມານ 300 ໂດລາ ຖ້າຂ້າພະເຈົ້າຈື່ບໍ່ຜິດ. ແລະ ບໍລິສັດທ່າບົກທ່ານາແລ້ງນີ້ ເຂົາບໍລິການເຂົ້າອອກອີ່ຫຍັງ ບໍລິການຈັດສັນຕູ້ຄອນເທນເນີອີ່ຫຍັງຕ່າງໆນີ້ ຄັນຂ້າພະເຈົ້າຈື່ບໍ່ຜິດເນາະ ປະມານຢູ່ 1,500 ໂດລາເດ້ຕໍ່ຕູ້ ເຫັນບໍ່? ລັດນີ້ໄດ້ເຕັມໆແລ້ວ 300 ໂດລາຕໍ່ຕູ້ຄອນເທນເນີ ເຫັນບໍ່? ອັນນັ້ນກໍຄືລາຍໄດ້. ຖ້າມີການຂົນສົ່ງລຳລຽງສິນຄ້າຫຼາຍປານໃດ ລັດຖະບານລາວກໍໄດ້ຫຼາຍເທົ່ານັ້ນ. ອັນນັ້ນຄືລາຍໄດ້ ເຫັນບໍ່? ມັນຕິດໜີ້ ແຕ່ວ່າໜີ້ກໍ່ໃຫ້ເກີດປະໂຫຍດ. ມັນຕ່າງຈາກໜີ້ທີ່ເກີດຂຶ້ນກັບປະເທດຢູເຄຣນ, ໜີ້ທີ່ເກີດຂຶ້ນກັບອັນຫຼາຍໆປະເທດນະ ມັນບໍ່ເປັນປະໂຫຍດ, ເປັນໜີ້ເສຍເນາະ. ແລະ ທີ່ສຳຄັນ ເສັ້ນທາງລົດໄຟລາວຈີນນີ້ ມັນຕ່າງຈາກເສັ້ນທາງລົດໄຟອັນຈີນອິນໂດເນເຊຍເນາະ. ພວກເຮົານີ້ ເຮົາໃຊ້ເສັ້ນທາງລົດໄຟລາງມາດຕະຖານ ແຕ່ວ່າແລ່ນຄວາມໄວປານກາງເນາະ, ແຕ່ວ່າຫຼາຍໆຄົນກໍມັກເອີ້ນວ່າເສັ້ນທາງລົດໄຟຄວາມໄວສູງ. ກໍໝາຍຄວາມວ່າມັນສາມາດຮອງຮັບອັນລົດໄຟຄວາມໄວສູງນັ້ນໄດ້, ຂະບວນລົດໄຟຄວາມໄວສູງນັ້ນໄດ້ເນາະ. ແຕ່ວ່າປັດຈຸບັນນີ້ມັນເປັນອັນລົດໄຟແລ່ນໃນລະດັບປານກາງເນາະ, ມັນສອດຄ່ອງກັບອັນພູມສັນຖານຂອງປະເທດພວກເຮົາເດ້, ມັນເໝາະສົມ ເວົ້າງ່າຍ. ອັນນັ້ນກ່ຽວກັບລົດໄຟເນາະ. ບາດນີ້ເວົ້າເລື່ອງໄຟຟ້ານີ້ເນາະ, ອັນສຳນັກຂ່າວໂຕນີ້ນະ ເພິ່ນກໍຕັ້ງຫົວຂໍ້ຂ່າວຂຶ້ນມາວ່າ ຖ້າໄທຫຼຸດຜ່ອນການຊື້ໄຟຟ້າຈາກລາວລົງ ຫຼືວ່າໄທບໍ່ຊື້ໄຟຟ້າຈາກລາວນີ້ ອັນໄຟຟ້າທີ່ຜະລິດໃນປະເທດລາວນີ້ ລາວຊິໄປຂາຍໃຫ້ໃຜ? ໂອ້ຍ ອັນນີ້ບໍ່ຕ້ອງເປັນຫ່ວງເນາະ, ບໍ່ຕ້ອງເປັນຫ່ວງເນາະ. ດຽວນີ້ປະເທດຫວຽດນາມນະ ຕ້ອງການພະລັງງານໄຟຟ້າສູງໃດ໋, ສູງ. ຖ້າໄທບໍ່ຊື້ນີ້ ຂາຍໃຫ້ຫວຽດນາມກໍໄດ້ເນາະ, ຂາຍໃຫ້ກຳປູເຈຍກໍໄດ້, ຂາຍໃຫ້ພະມ້າກໍໄດ້, ທີ່ສຳຄັນຂາຍໃຫ້ຈີນກໍໄດ້ເນາະ. ຈີນຢາກໄດ້ພະລັງງານຈາກປະເທດລາວນີ້ຫຼາຍເນາະ. ເພາະສະນັ້ນ ບໍ່ຕ້ອງເປັນຫ່ວງວ່າລາວຊິບໍ່ມີຕະຫຼາດຈຳໜ່າຍພະລັງງານໄຟຟ້າ, ບໍ່ຕາຍແນ່ນອນທ່ານຜູ້ຊົມ. ແຕ່ຜູ້ທີ່ຈະຕາຍນີ້ກໍຄືໄທເນາະ, ໂດຍສະເພາະຢູ່ໃນພາກອີສານຂອງໄທນີ້ ອາໄສໄຟຟ້າຈາກປະເທດລາວນີ້ແຫຼະ ໄປຫຼໍ່ລ້ຽງລະບົບເສດຖະກິດ. ອັນນັ້ນຄືໄຟຟ້າເນາະ. ບາດນີ້ເພິ່ນກໍເວົ້າອີກວ່າ ໂອ້ຍ ຖ້າໄທນີ້ບໍ່ຂາຍສິນຄ້າອຸປະໂພກບໍລິໂພກໃຫ້ກັບລາວນີ້ ມັນຊິເກີດຫຍັງຂຶ້ນກັບຕະຫຼາດສິນຄ້າຂອງປະເທດລາວ? ໂອ້ ອັນນີ້ຂ້າພະເຈົ້າກໍຢາກບອກອີກວ່າ ແນ່ນອນແຫຼະ ຖ້າໄທບໍ່ຂາຍໃຫ້ລາວນີ້ ລາວເດືອດຮ້ອນເນາະ, ແຕ່ລາວຈະເດືອດຮ້ອນບໍ່ດົນ ແລະ ທີ່ສຳຄັນນີ້ ລາວຈະບໍ່ຕາຍຍ້ອນໄທບໍ່ຂາຍສິນຄ້າໃຫ້. ອັນນີ້ຂ້າພະເຈົ້າເຊື່ອ 100% ເດ້ ເພາະວ່າປັດຈຸບັນນີ້ການນຳເຂົ້າສິນຄ້າອຸປະໂພກບໍລິໂພກນີ້ ບໍ່ໄດ້ມາສະເພາະແຕ່ແຫຼ່ງດຽວໄດ້ຈາກປະເທດໄທຢ່າງດຽວ, ມາຈາກຈີນແດ່, ມາຈາກຣັດເຊຍ, ມາຈາກມົງໂກເລຍ, ມາຈາກຫວຽດນາມ, ມາຈາກມາເລເຊຍ ອີ່ຫຍັງຕ່າງໆນີ້. ມາເລເຊຍນີ້ກໍມາທາງເຮືອກໍໄດ້ເນາະ, ບໍ່ໄດ້ສະເພາະແຕ່ມາຈາກທາງບົກໃດ໋. ເຫັນບໍ່ ມັນເປັນແນວນັ້ນເດ້. ຖ້າໄທບໍ່ຂາຍໃຫ້ນະ ແນ່ນອນລາວກໍບໍ່ຕາຍແນ່ນອນ, ບໍ່ຕາຍ, ຂ້າພະເຈົ້າເຊື່ອວ່າແນວນັ້ນ. ເພາະວ່າມີຊ່ອງທາງນຳເຂົ້າສິນຄ້າອຸປະໂພກບໍລິໂພກນັ້ນຫຼາຍໆ ແລະ ທີ່ສຳຄັນນະ ສິນຄ້າບາງລາຍການທີ່ນຳເຂົ້າຈາກປະເທດໄທນະ ໄທກໍຍັງນຳເອົາມາຈາກປະເທດຈີນເດ້, ໂດຍສະເພາະແມ່ນອີ່ຫຍັງກໍ ພືດຜັກກໍດີ, ເຄື່ອງຈັກກໍດີ, ເຄື່ອງໃຊ້ໄຟຟ້າກໍດີ ປະມານນີ້ນະ. ໄທເອງນະກໍຍັງເອົາມາຈາກຈີນຢູ່. ເພາະສະນັ້ນ ລາວນີ້ດຽວນີ້ຫັ້ນເລີ່ມນຳເຂົ້າມາຈາກປະເທດຈີນໂດຍກົງແລ້ວເດ້. ເພາະສະນັ້ນ ຖ້າໄທບໍ່ຂາຍສິນຄ້າອຸປະໂພກບໍລິໂພກໃຫ້ປະເທດລາວນີ້ ລາວບໍ່ຕາຍແນ່ນອນ. ອັນນັ້ນຂ້າພະເຈົ້າເຊື່ອແນ່ວ່າລາວຈະບໍ່ຕາຍ. ລວມທັງອັນພະລັງງານນຳເດ້ ຂ້າພະເຈົ້າ, ນ້ຳມັນນີ້ນະ ຖ້າໄທບໍ່ຂາຍໃຫ້ ລາວກໍບໍ່ຕາຍ. ແຕ່ຜູ້ທີ່ຈະຕາຍນີ້ຄືຜູ້ສົ່ງອອກ. ມັນແຕກຕ່າງຈາກອັນຣັດເຊຍກັບຢູເຄຣນເດ້ເນາະ, ອັນຄືຣັດເຊຍບໍ່ຂາຍໃຫ້ແລະຢູໂຣບຕາຍຫັ້ນນະ. ແຕ່ວ່າລາວນີ້ບໍ່ແມ່ນເນາະ, ເພາະວ່າລາວນີ້ມີສາຍພົວພັນທາງດ້ານການທູດດີຫຼາຍກັບແຕ່ລະປະເທດນະ. ຫຼາຍໆປະເທດກໍຕ້ອງການຜູກມິດສ້າງສຳພັນທະໄມຕີກັບລາວ, ຢາກທຳມາຄ້າຂາຍກັບປະເທດລາວ. ເພາະສະນັ້ນໄທບໍ່ຕ້ອງຫ່ວງເນາະ, ຫຼືວ່າສຳນັກຂ່າວໂຕນີ້ນະ ບໍ່ຕ້ອງຫ່ວງວ່າລາວຊິຕາຍ ຖ້າໄທບໍ່ຂາຍໃຫ້, ຖ້າໄທບໍ່ຊື້ໄຟຟ້າເນາະ, ແລະກໍອັນການເປັນໜີ້ເປັນສິນກ່ຽວກັບອັນໂຄງການລົດໄຟຄວາມໄວສູງປະເທດລາວນີ້ ບໍ່ຕ້ອງຫ່ວງເນາະ, ບໍ່ຕ້ອງຫ່ວງ. ແລະ ອີກອັນໜຶ່ງເນາະ ເພິ່ນເວົ້າວ່າ ແມ່ນຫຍັງວ່າອັນຄົນລາວນີ້ຄືອັນມັກໄປເຮັດວຽກຢູ່ປະເທດໄທ, ນັ້ນມັນສະແດງວ່າປະເທດໄທນະມີບຸນຄຸນຕໍ່ປະເທດລາວເນາະ, ເພິ່ນວ່າຊັ້ນເດ້, ເພິ່ນກໍມັກເວົ້າເດ້. ໂອ້ຍ ຂ້າພະເຈົ້າກໍຢາກບອກວ່າ ຄັນວ່າສຳນັກຂ່າວໂຕນີ້ຄິດແນວນັ້ນນະ ສະແດງວ່າຄົນໄທນີ້ນະ ເປັນໜີ້ບຸນຄຸນປະເທດລາວຫຼາຍເດ້, ຫຼາຍອີ່ຫຼີ, ໂດຍສະເພາະຢູ່ຂົງເຂດພາກອີສານນີ້ນະ. ຢ່າລືມເດີວ່າລະບົບເສດຖະກິດທີ່ມັນເດີນແມ່ນແລ່ນສະດວກມັນໄປໄດ້ ແລະ ເຮັດໃຫ້ຄົນໄທລືມຕາອ້າປາກໄດ້ປັດຈຸບັນນີ້ ລ້ວນແລ້ວແຕ່ແມ່ນການນຳໃຊ້ພະລັງງານເຂົ້າໄປປ້ອນລະບົບເສດຖະກິດຂອງປະເທດໄທ ທີ່ມາຈາກປະເທດລາວທັງນັ້ນ ທ່ານຜູ້ຊົມ. ເຫັນບໍ່? ຖ້າຕັດຂາດພະລັງງານຈາກປະເທດລາວນີ້ນະ ມັນຊິເປັນແນວໃດລະບົບເສດຖະກິດຂອງປະເທດໄທ? ແລ້ວຄົນໄທຊິເປັນແນວໃດລະບາດນີ້? ອັນນັ້ນອັນໜຶ່ງ. ອັນສອງມາ ຖ້າລາວບໍ່ອະນຸຍາດໃຫ້ໄທຈຳໜ່າຍສິນຄ້າຢູ່ໃນປະເທດລາວນະ ມັນຊິເກີດຜົນກະທົບແນວໃດທ່ານຜູ້ຊົມ? ກັບກຳປູເຈຍນີ້ ໄທກໍບໍ່ສາມາດນຳສິນຄ້າເຂົ້າໄປຂາຍໄດ້ແບບໂດຍກົງອີກຕໍ່ໄປແລ້ວເນາະ. ເຫັນບໍ່? ກັບພະມ້າກໍມີບັນຫາກັນຢູ່ແລ້ວ. ມາມີບັນຫາກັບລາວ ຖ້າລາວປິດນີ້ ໄທຊິເປັນແນວໃດ? ເອົາລອງເບິ່ງແມະ. ເຈົ້າເບິ່ງແມະ ການຈ້າງງານຢູ່ໃນປະເທດໄທມັນຊິເປັນແນວໃດ? ເສດຖະກິດໄທມັນຊິເປັນແນວໃດ? ແນ່ນອນໄທອາດຈະກໍບອກວ່າ ໂອ້ຍ ສົ່ງໄປອາເມລິກາ ສົ່ງໄປຢູໂຣບກໍໄດ້ ໂອເຄ ກໍບໍ່ເປັນຫຍັງເນາະ ກໍສົ່ງໄປ. ແຕ່ວ່າຢ່າລືມໄດ້ວ່າ ອັນເສດຖະກິດຂອງປະເທດໄທນີ້ ໂດຍສະເພາະການສົ່ງອອກສິນຄ້າຂອງປະເທດໄທໄປຍັງປະເທດເພື່ອນບ້ານນີ້ ຕິດອັນດັບຕົ້ນໆ ເປັນລາຍຮັບອັນດັບຕົ້ນໆຂອງເສດຖະກິດໄທເດ້ເນາະ. ຖ້າຂາດລາວ ຂາດກຳປູເຈຍ ຂາດປະເທດເພື່ອນບ້ານນີ້ນະ ບໍ່ຊື້ສິນຄ້າຈາກປະເທດໄທນີ້ ລອງເບິ່ງແມະ ມັນຊິເປັນແນວໃດເນາະ. ເພາະສະນັ້ນ ຂ້າພະເຈົ້າຄິດວ່າ ໂອ້ຍ ສຳນັກຂ່າວໂຕນີ້ຫັ້ນນະ ມັນພະຍາຍາມສະເໜີຂ່າວອັນທີ່ເປັນດ້ານລົບ ເວົ້າງ່າຍໆໄປ ບໍ່ແມ່ນວ່າອັນປະເທດລາວມີດ້ານລົບແນວນັ້ນແນວນີ້ເດ້ ບໍ່ແມ່ນເດ້ເນາະ. ແຕ່ວ່າມັນສະເໜີຂ່າວພະຍາຍາມສ້າງໃຫ້ມັນເປັນດ້ານລົບແກ່ປະເທດເພື່ອນບ້ານເນາະ ແລ້ວກໍພະຍາຍາມຢາກສ້າງໃຫ້ ກໍ່ໃຫ້ເກີດຄວາມແຕກແຍກບາດໝາງໃຈກັນ ຕາມທີ່ຂ້າພະເຈົ້າສັງເກດເບິ່ງເພຈໂຕນີ້ ສຳນັກຂ່າວໂຕນີ້ຫັ້ນນະ. ຖ້າທ່ານໃດບໍ່ເຊື່ອ ລອງເຂົ້າໄປເບິ່ງເດີ ທັງແຟນລາຍການຝັ່ງໄທກໍດີເນາະ ຝັ່ງໃດກໍໄດ້ເນາະ ເຂົ້າໄປເບິ່ງເນາະ ຖ້າວ່າຂ້າພະເຈົ້າເວົ້າເອົາເນາະ. ແຕ່ຖ້າຫາກວ່າເປັນເພຈຈາກຝັ່ງປະເທດລາວນີ້ນະ ເວົ້າແບບດຽວກັບເພຈໂຕນີ້ເວົ້າໃສ່ປະເທດຂອງທ່ານນີ້ ພວກທ່ານຊິຮູ້ສຶກແນວໃດ? ພວກທ່ານຊິຄິດແນວໃດເນາະ? ຊິບໍ່ຄຽດບໍ່ແຄ້ນອີ່ຫຍັງຕ່າງໆບໍ່ເນາະ? ຂ້າພະເຈົ້າບໍ່ເຊື່ອດອກວ່າພວກທ່ານຊິບໍ່ຄຽດບໍ່ແຄ້ນ ບໍ່ຢາກຕອບໂຕ້ຫັ້ນນະ ວ່າ ເວົ້າແນວນີ້ເພື່ອຫຍັງ ແນວນັ້ນແນວນີ້. ເພາະວ່າຂ້າພະເຈົ້າເຫັນຫຼາຍໆກໍລະນີເນາະ ອັນເວົ້າເລັກໆນ້ອຍໆກ່ຽວກັບປະເທດໄທນີ້ ໂອ້ ພວກອັນບັນດາອັນນັກເລງຄີບອດຂອງໄທນີ້ອອກມາໂຈມຕີເປັນການໃຫຍ່ເດ້. ຄັນເວົ້າໃນລັກສະນະແບບຊີ້ ອັນຕໍ່ປະເທດໄທນີ້ ໂອ້ ຂ້າພະເຈົ້າຄິດວ່າມັນແຮງຊິໜັກເນາະ. ເພາະສະນັ້ນ ຂ້າພະເຈົ້າເອງກໍຢາກຂໍຮ້ອງເນາະ ເວລາທີ່ຊິນຳສະເໜີຂ່າວອີ່ຫຍັງກໍແລ້ວແຕ່ເນາະ ກໍຜ່ອນໆເບົາໆແດ່ກໍດີເນາະ. ພະຍາຍາມສ້າງຂ່າວອີ່ຫຍັງ ຕັ້ງຫົວຂໍ້ຂ່າວ ພາດຫົວຂໍ້ຂ່າວ ທີ່ມັນມີລັກສະນະສ້າງສັນ ທີ່ມັນມີລັກສະນະສົ່ງເສີມຄວາມສະໝານສາມັກຄີໃຫ້ແກ່ປະເທດເພື່ອນບ້ານຫັ້ນນະ. ຂ້າພະເຈົ້າຄິດວ່າມັນໜ້າຈະເປັນການດີທີ່ສຸດເນາະ. ພະຍາຍາມຢ່າສ້າງຄວາມບາດໝາງກັນເນາະ ສ້າງຄວາມແຕກແຍກກັນ ມັນບໍ່ດີນະທ່ານຜູ້ຊົມ ມັນບໍ່ດີນະ. ຂ້າພະເຈົ້າຢາກວ່າແນວນັ້ນເນາະ. ອັນນີ້ຝາກໄວ້ໃຫ້ຄິດກັບອັນເພຈ ອັນນາ ຄົມຊັດພອດແຄສ ຂອງປະເທດໄທເນາະ. ອັນນັ້ນຂ້າພະເຈົ້າຂໍຝາກໄວ້ ນະ ໂອກາດນີ້ດ້ວຍ. ສະບາຍດີ.